ແລ້ວ ຮັບບັນຈຸເຂົ້າມາເປັນທະຫານສຳລອງ ລໍຖ້າໄປຝຶກໄວ້ແລ້ວ ແຕ່ຊິເຂົ້າແນວໜ້າຕ້ອງປະກອບອາວຸດ ຕ້ອງປະກອບເຄື່ອງນຸ່ງ ອັດຕາຄ່າຄອງຊີບ ເລື່ອງອຸປະກອນເຂົ້າແນວໜ້າກໍຕ້ອງມີຄົບ. ສະບາຍດີຄຳພອນ ສະບາຍດີປະຢູນ. ນີ້ ດັ່ງນັ້ນຢູເຄຣນນີ້ຕ້ອງການອັນນີ້ ຕ້ອງການເງິນ ຕ້ອງການເຄື່ອງສະໜັບສະໜູນ ທຸກສິ່ງທຸກຢ່າງມັນໄປດ້ວຍເງິນ ມັນໄປດ້ວຍຄ່າໃຊ້ຈ່າຍ. ເຮັດຫຍັງຄືກັນ ການຕໍ່ສູ້ກໍເປັນຄ່າໃຊ້ຈ່າຍ ຊິເດີນທາງເດີນເທົ້າເດີນຫຍັງກໍແມ່ນໆເບິດ. ເຂົ້າແນວໜ້າກໍຕ້ອງຊື້ອາວຸດ ຊື້ລູກປືນ ຊື້ເຄື່ອງນຸ່ງ ເພາະວ່າຊື້ເກີບ ຊື້ຊຸດວ່າຊັ້ນໄປ ເພາະວ່າຍາມໜາວກໍຕ້ອງໜາວ ຍາມຮ້ອນຕ້ອງຮ້ອນ. ດັ່ງນັ້ນຊຸດເຂົ້າລົບຢູ່ໃນຢູເຄຣນນະ ຖ້າຍາມໜາວຕ້ອງຫຼາຍຮ້ອຍ ເປັນພັນກວ່າຫຼຽນ ຄົນໜຶ່ງຕ້ອງໃສ່ຊຸດເຕັມ. ຖ້າເຄື່ອງບໍ່ພໍ ເວລາປຽກ ເວລາໜາວມາ ມັນກໍຕ້ອງເກີດເປັນໄຂ້ເປັນເຈັບ. ນີ້ ດັ່ງນັ້ນເຮົາຢູ່ໃນປະເທດໜາວນີ້ ເຮົາກໍຕ້ອງຊື້ເສື້ອຊຸດໜາວ ຊຸດຊ້ອນ ຊຸດ ໂອ້ຍ ຫຼາຍຢ່າງ. ດັ່ງນັ້ນ ແມ່ນ ຈີນເປັນຄົນລະເໝົາເນາະ ດຽວຈະຊິເວົ້າເລື່ອງນີ້ເນາະ ຊິເວົ້າຈັກໜ່ອຍ ແຕ່ວ່າເວົ້າເລື່ອງຢູເຄຣນນີ້ກ່ອນ. ດັ່ງນັ້ນມື້ວານນີ້ ຫຼັງຈາກທີ່ຂ້າພະເຈົ້າເວົ້າວ່ານາຍພົນຣັດເຊຍຕາຍ ນາຍພົນໃກ້ຊິດຂອງນາຍປູຕິນນັ້ນ ຫຼັງຈາກນາຍພົນຄົນນັ້ນຕາຍໄປແລ້ວ ເຂົາຈຶ່ງເສຍໃຈແຮງ ເພາະວ່າປູຕິນສັ່ງໃຫ້ໄປລົບຢູ່ໃນແດນແນວໜ້າ ນາຍພົນຕ້ອງເຂົ້າໄປ ຕ້ອງພາລູກນ້ອງເຂົ້າໄປ ນຳອັນນະ ສອງສາມກອງພົນເຂົ້າໄປ. ນາຍພົນຄົນນັ້ນຕາຍກ່ອນ ເພາະປືນໄຮມາດດັກສະກັດຍິງຖືກນາຍພົນນັ້ນຕາຍກ່ອນ. ນາຍພົນຕາຍແລ້ວຍັງສົ່ງນາຍພົນຄົນໃໝ່ໄປອີກ ພ້ອມດ້ວຍສາມສີ່ກອງພົນ ເຂົ້າໄປແນວໜ້າ ແລ້ວກໍໜູນເຂົ້າໄປອີກເປັນຫຼາຍກອງພົນ ປະມານວ່າ 4 ຫາ 5 ໝື່ນຄົນ ຊິເຂົ້າໄປລົບໃນໂປກອບ ໃນບຣຽງ ນີ້ ຕີທາງບຣຽງລົງມາ ຮຸບໃສ່ໂປກອບ ພີ່ນ້ອງ. ດັ່ງນັ້ນຣັດເຊຍບຸກເຂົ້າມານັ້ນ ຢູເຄຣນເຂົາບໍ່ໄດ້ເອົາຄົນໄປຫຼາຍດອກ ເຂົາຊິປະມານສາມກອງພົນ ເຂົາເອົາໄປປະມານນັ້ນ ແຕ່ມັນມາເປັນຫຼາຍກອງພົນຣັດເຊຍນະ. ຢູເຄຣນເອົາໄປສາມກອງພົນ ແຕ່ມີແຕ່ມືສະໝັງ ມີແຕ່ຄົນເກັ່ງໆ ມີແຕ່ຄົນປະສົບການໃນລົບ ໃນການລົບມາ 3 ປີ ຄົນທີ່ປະສົບການ ໃຊ້ອາວຸດເປັນ ສະຕິວ່ອງໄວ ການຕໍ່ສູ້ມີກົດລະບຽບ ມີຄວາມກ້າຫານ ພວກນີ້ແປວ່າບໍ່ຢ້ານ 10 ຕໍ່ 100 ໂລດພວກນີ້ນະ ມັນສາມາດບຸກກອງຮ້ອຍໜຶ່ງໄດ້ ຄົນ 10 ຄົນນະ. ທະຫານຢູເຄຣນທີ່ເຂົາຝຶກມາເກັ່ງກ້າມາ ຄືພວກສະໄໝລຸງໄປລົບຄືກັນ ເຈັດແປດຄົນໜຶ່ງເທົ່ານັ້ນ 12 ຄົນເທົ່ານັ້ນ ເຈີກອງຮ້ອຍນີ້ກະສັດຕີກອງຮ້ອຍໂລດ ເພາະວ່າຝຶກມາແນວນັ້ນ. ດັ່ງນັ້ນໃນເວລານັ້ນ ຄົນພວກນັ້ນມັນບໍ່ຢ້ານ ມັນບໍ່ຕື່ນ ມັນບໍ່ແຕກຕື່ນ ມັນບໍ່ຕົກໃຈ ເຂົ້າໄປລົບ. ດັ່ງນັ້ນຣັດເຊຍຂົນທະຫານເຂົ້າມານີ້ເປັນແພຍາບໆເຂົ້າມາ. ແມ່ນແລ້ວ ໄລ່ໃສ່ກັບຄົນທີ່ຝຶກມາແມ່ນ ເປັນແພຍາບໆເຂົ້າມາ ຂົນເຂົ້າມາແລ້ວ ຢູເຄຣນກໍຮູ້ແລ້ວວ່າ ກໍລາຍງານພວກຢູໂຣບ ຢູໂຣບສົ່ງເຄື່ອງບິນໃຫ້ F-16 ແລ້ວກໍຣາຟານ ມິຣາຈຂອງຝຣັ່ງເສດເນາະ ມິຣາຈຂອງຝຣັ່ງເສດ ແລ້ວກໍ F-16 ແລ້ວກໍມິກ 29 ມິກ 29 ຂອງຣັດເຊຍ ທີ່ວ່າຢູເຄຣນມີປະຈຳຫັ້ນ. ດັ່ງນັ້ນ ໂຕນີ້ໄປຖະຫຼົ່ມຊ່ອຍ ບິນເຂົ້າໄປດິນແດນຣັດເຊຍພຸ້ນຍິງ ໄປຍິງຂົວ ໄປຖະຫຼົ່ມຫຍັງ ໄປບິນເຂົ້າໄປແນວໜ້າພຸ້ນນະ. ເປັນຫຍັງຈັ່ງບິນເຂົ້າໄປໄດ້? ເພາະຢູເຄຣນນັ້ນໄດ້ໄປທຳລາຍລະບົບປ້ອງກັນໄພທາງອາກາດຂອງຣັດເຊຍທີ່ຂົນເຂົ້າມາ ຊິມາປ້ອງກັນຂະບວນການຂອງມັນນັ້ນນະ ຊິມາປ້ອງກັນທະຫານທີ່ບຸກແນວໜ້າຂອງມັນນະ ເສັດເບິດແລ້ວ ໄປປິດຫູປິດຕາມັນກ່ອນແລ້ວ ຣາດາມັນກໍຈັດການ ອັນລະບົບປ້ອງກັນໄພທາງອາກາດກໍຈັດການມືດແລ້ວ ມືດບອດ. ແຕ່ວ່າຣັດເຊຍກໍບໍ່ຖອຍ ບຸກມາ ຫຼັ່ງໄຫຼກັນເຂົ້າມາ ຂົນກັນເຂົ້າມາ. ຢູເຄຣນເຂົາເຮັດແນວໃດ? ແທນທີ່ເຂົາຊິໃຫ້ມັນ ຊິໄປຕອບໂຕ້ທາງໜ້າກະດານ ບໍ່ ເຂົາຈັດການທາງຫຼັງມັນພຸ້ນເບິດ ເອົາໂຍນ ຍິງປືນ ຍິງອັນນ່າ ເຈແດມ ຍິງອັນນັ້ນນະ ທໍຣັສ ຍິງອັນນັ້ນນະ ໂອ້ຍ ໃສ່ມັນ ຈະລວດໄປ. ໄປໃຫ້ໄປໃສ່ພວກແນວຫຼັງຂອງມັນ. ໃນເມື່ອແນວຫຼັງຖືກທຳລາຍ, ເຄື່ອງບິນມັນຖືກທຳລາຍ, ສະໜາມບິນມັນກໍໄໝ້ກ້ຽງ ທີ່ມັນກຽມມາຊິເຮັດເສິກໃຫຍ່ຫັ້ນນະ. ຢູເຄຣນໄດ້ຮູ້ຂ່າວກ່ອນ, ໄດ້ຂ່າວກອງມາກ່ອນ, ໄປຈັດການກ່ອນ. ນີ້ເປັນເລື່ອງສຳຄັນທີ່ວ່າໄດ້ຂໍ້ມູນກ່ອນ. ຝຣັ່ງເສດ, ຢູໂຣບກໍເຊັນກົງຕຣາມອບເລື່ອງຂ່າວກອງນີ້ໃຫ້ຢູເຄຣນໂດຍສະເພາະ. ແປວ່າຢູໂຣບນີ້ລຸມຣັດເຊຍດຽວນີ້ນະ. ເຖິງອາເມລິກາຈະໃຫ້ຫຼືບໍ່ໃຫ້, ແຕ່ຢູໂຣບນີ້ລຸມຣັດເຊຍແລ້ວ. ຢູໂຣບມີຄວາມຈຳເປັນທີ່ຈະຕ້ອງຈັດການ. ດັ່ງນັ້ນ ຢູເຄຣນໄດ້ຂໍ້ມູນເຫຼົ່ານີ້ ມັນເປັນປະໂຫຍດທີ່ສຸດພີ່ນ້ອງ, ມັນເປັນປະໂຫຍດ. ເຂົາກໍຈັດການກັບທະຫານຣັດເຊຍທີ່ພວກທີ່ລຽນແຖວເຂົ້າມານັ້ນ ຕາຍຫຼວງຫຼາຍໄພມາກ. ພວກແນວໜ້າບໍ່ໄດ້ຮັບອາຫານສົ່ງສະບຽງລຳລຽງນ້ຳມັນ, ລູກປືນບາດເຈັບ ບໍ່ໄດ້ລຳລຽງອອກໄປ. ດັ່ງນັ້ນ ພວກຢູ່ທາງໜ້າແທ້ ລໍຄອຍການຊ່ວຍເຫຼືອ, ລໍຄອຍກອງໜູນມາ, ບໍ່ມາ ເພາະວ່າຖືກຕັດກາງ ຫຼືຖືກຕັດເປັນຍຸເປັນຫຍ່ອມ ແຕກສະ. ແລ້ວກໍທາງໜ້ານີ້ກໍຍອມໃຫ້ຈັບ. ສູ້ລົບກໍ ໃນເມື່ອໄດ້ທ່າແລ້ວ ຢູເຄຣນກໍບຸກເຂົ້າໄປຈັບເອົາ. ຄັນຜູ້ໃດບໍ່ຍອມກໍຕ້ອງສັງຫານໄປແລ້ວ. ບັດນີ້ຈັບໄດ້ສະເລີຍເດີງຫຼວງຫຼາຍໄພມາກ. ບ່ອນນີ້ແຫຼະບ່ອນນາຍພົນເຂົາຕາຍນະ ຢູ່ບຣຽງກັບຕໍເຣສກັບໂດເນັດກັບໂປຣກອບນີ້ແຫຼະ ແຖວນີ້ແຫຼະ. ໜັກທີ່ສຸດໃນຕອນນີ້ ແປວ່າຢູ່ໃນຄາຄີບ ຢູ່ໃນຄູດ ຢູ່ໃນແບນກຣອດ ຣັດເຊຍກໍຖອຍຍັບຢູ່ແລ້ວ ອັນນີ້ນະ. ໃນຄູດ ທີ່ວ່າເຫຼືອ 10,000 ກິໂລແມັດມົນທົນນະນະ ມັນກໍມາເຂົ້າບໍ່ໄດ້. ຢູເຄຣນປ້ອງກັນໄວ້ໄດ້ ແປວ່າເປັນເຂດເປັນໂຊນທີ່ປ້ອງກັນໄວ້. ດັ່ງນັ້ນ ຣັດເຊຍນີ້ເສຍຫາຍຫຼາຍແຫ່ງໃນຕອນນີ້ນະ. ມັນຈຶ່ງຍິງຈະຫຼວດໃສ່ເມືອງຂອງບ້ານເຮືອນປະຊາຊົນເພື່ອແກ້ແຄ້ນ ກໍຕາຍໄປວານນີ້ສີ່ຫ້າສົບ ບາດເຈັບກັນໄປຈຳນວນໜຶ່ງ ປະຊາຊົນ. ມັນເຮັດປະຊາຊົນກັບມາເຮັດທະຫານບໍ່ໄດ້. ມັນສົ່ງລູກໂດຣນມາ ຢູເຄຣນເຂົາກໍຈັດການສອຍລົງ ເຂົາມີວິທີການ ເຂົາມີບົດຮຽນດຽວນີ້ນະ. ໂດຣນຂອງອີຣານນັ້ນເກືອບຈະບໍ່ໃຊ້ປະໂຫຍດບໍ່ໄດ້ແລ້ວ ເກືອບຊິໃຊ້ປະໂຫຍດບໍ່ໄດ້ ເພາະວ່າເອົາຍົນຂຶ້ນໄປໄລ່ຍິງກໍໄດ້ ໃຊ້ປືນ ປຕອ ຢູ່ພື້ນດິນຍິງກໍໄດ້ ທຳລາຍໄດ້. ຝຣັ່ງເສດຍັງ ກັບອັງກິດຍັງໃຫ້ປືນອີ່ຫຍັງມາອີກ ປືນທີ່ອາກາດສູ່ອາກາດ ແຕ່ວ່າເອົາລົງມາຕິດຕັ້ງໃສ່ລົດຮຳເມີ ສາມາດຍິງສອຍໂດຣນນັ້ນລົງມາໄດ້ ຈະສູງລະຫວ່າງ 5,000 ແມັດຈັ່ງຊີ້ນະ ຍິງໄດ້ 5 ຫຼັກ ຫຼື 10 ຫຼັກນີ້ໄດ້. ອັນນີ້ເປັນຈຸດເດັ່ນຂອງຢູເຄຣນທີ່ເຂົາເຈົ້າກ້າແກ້ວິກິດນີ້ໄດ້ ຫາທາງອອກນີ້ໄດ້. ດັ່ງນັ້ນ ທະຫານຣັດເຊຍຢູ່ໃນເຂດບຣຽງ ຍ່ອຍຍັບພີ່ນ້ອງ ຍ່ອຍຍັບ ຖອຍກະເຈິງ ແຕກສະພີ່ນ້ອງ ເພາະວ່າຂົນມາວ່າຊິເອົາຊະນະໃຫ້ໄດ້ ຊິຍຶດໃຫ້ໄດ້ ເອົາມາເປັນຫ້າຫົກໝື່ນ ລວມທັງເກົາຫຼີເໜືອ ລວມທັງທະຫານບັກກາດີຣອບ. ດຽວນີ້ບັກກາດີຣອບນີ້ຈໍ່ຜິດກັບປູຕິນແລ້ວ ດຽວນີ້ແຕກແຍກກັບປູຕິນແລ້ວ ເລີ່ມແຕກແຫງແລ້ວ ເພາະວ່າກາດີຣອບຕາຍຫຼາຍ. ຄົນເຊເຊນກໍບໍ່ພໍໃຈ ມັນສົ່ງເຂົ້າມາລົບ ແມ່ນຜົນປະໂຫຍດຂອງຣັດເຊຍ. ເປັນຫຍັງຊາວເຊເຊນຕ້ອງໄປຕາຍ ໄປຕາຍເພື່ອຄົນຣັດເຊຍ ທັງໆທີ່ຣັດເຊຍເຄີຍທຳລາຍປະເທດເຊເຊນມາແລ້ວ ເຄີຍທຳລາຍກຸງເມືອງຫຼວງຂອງກຣອສນີຂອງປະເທດເຊເຊນມາແລ້ວ. ແຕ່ຕອນນີ້ຄົນກຸງກຣອສນີ ເມືອງຫຼວງຂອງປະເທດເຊເຊນນັ້ນ ຕ້ອງສົ່ງຄົນໄປເຮັດສົງຄາມຊ່ວຍຣັດເຊຍເຮັດຫຍັງ? ເຂົາຕັ້ງຄຳຖາມ. ປະຊາຊົນເຊເຊນບໍ່ດີໃຈ, ທະຫານເຊເຊນບໍ່ດີໃຈ ແລະ ບໍ່ມີໃຈຈະມາລົບ. ມີແຕ່ພວກຮາກມາດ ເປັນທະຫານຊັ້ນຈຳຂອງບັກກາດີຣອບນັ້ນ ກໍຢາກຖອຍໄປແລ້ວ, ຖືກຈັບ, ຕາຍ, ຫາຍສາບສູນໄປກໍມີ. ນີ້ ຕາຍຕອນວ່າໄປເຂົ້າທໍ່ຫັ້ນ ກໍເປັນຫຼາຍຮ້ອຍຄົນ, ທະຫານບັກກາດີຣອບ. ມັນຈຶ່ງຕັ້ງຄຳຖາມວ່າເປັນຫຍັງຈັ່ງສັ່ງເຮັດແບບນັ້ນ? ເປັນຫຍັງຈັ່ງເປັນແບບນັ້ນ? ບັກກາດີຣອບເລີ່ມບໍ່ດີໃຈແລ້ວພີ່ນ້ອງ. ມັນຈະກັດກັນແລ້ວ, ມັນຈະຂ້າກັນເອງແລ້ວພີ່ນ້ອງ. ຜູ້ໃດທຳຊົ່ວ ຜູ້ໃດທຳບໍ່ດີ ມັນກໍຈະເປັນອັນນັ້ນ. ທະຫານຣັດເຊຍແຕກກະເຈິງ ພີ່ນ້ອງ. ອັນນີ້ແມ່ນຂ່າວລ່າສຸດທີ່ຂ້າພະເຈົ້າຟັງມາເມື່ອຄືນນີ້. ທາງການລອບສັງຫານ ມັນຕ້ອງມີອັນໃດອັນໜຶ່ງ ຄວາມບໍ່ດີໃຈໃນຣັດເຊຍແຮງຂຶ້ນ ສູງຂຶ້ນ ເພາະວ່າຄອບຄົວເຂົາຕາຍ ລູກເຂົາຕາຍ ເມຍເຂົາຕາຍ ຫາຍສາບສູນ ຕາຍເປັນຫຼວງຫຼາຍໄພມາກ ເຫັນສົບເກື່ອນກັນປານນັ້ນ ຫາຍສາບສູນກໍຫຼວງຫຼາຍໄພມາກ. ຄົນຣັດເຊຍເຂົາກໍຕ້ອງເສຍໃຈ ເຂົາຈຶ່ງລອບສັງຫານ. ນີ້ ອັນນີ້ເປັນຂ່າວທີ່ວ່າມັນອອກມາໃໝ່ໆນີ້ ເປັນຂ່າວທີ່ໄດ້ຮັບມາເມື່ອຄືນນີ້ ຂ້າພະເຈົ້າຟັງເມື່ອຄືນນີ້. ສະບາຍດີນ້ອງທະນະພອນ. ດັ່ງນັ້ນພີ່ນ້ອງ ເລື່ອງນີ້ ສົງຄາມນີ້ເປັນສົງຄາມທີ່ວ່າເຮັດໃຫ້ຢູເຄຣນນີ້ສະຫຼາດຂຶ້ນ ແລະກະຄົນໜຸ່ມຄົນສາວຢູເຄຣນນີ້ ພວກທີ່ມີຄວາມຮູ້ຄວາມຫຼັກ ຂ້າພະເຈົ້າໄປເບິ່ງເຂົາໂຊເລື່ອງສ້າງໂດຣນ ໂດຣນນ້ອຍ ໂດຣນໃຫຍ່ເຂົາສ້າງ ມີວິສະວະກອນຂອງຢູເຄຣນສ້າງຂຶ້ນມາ ແລ້ວເຂົາຂັບໃຫ້ເບິ່ງ ຂະໜາດວ່າຂັບໂດຣນນີ້ ປີ້ນໜ້າປີ້ນຫຼັງກໍໄດ້ ບໍ່ມີຕົກ. ຄວາມຊ່ຽວຊານຂອງເຂົາ ຝຶກຂອງເຂົານີ້ນະ ໄລ່ຄົນ ເວລາຊິເອົາໄລ່ທະຫານນີ້ ມັນເຮັດແບບໃດ ມັນຂັບໃຫ້ເບິ່ງນີ້. ໂອ້ ເພາະວ່າການຊ່ຽວຊານໂຕນີ້ບໍ່ແມ່ນທຳມະດາ ຄວາມຊ່ຽວຊານຂອງຢູເຄຣນ. ດັ່ງນັ້ນເຂົາຝຶກຄົນແຕ່ລະຄົນນັ້ນ ພວກຂັບໂດຣນກໍບໍ່ແມ່ນວ່າຊິຂັບໄປແບບມືສະໝັກຫຼິ້ນ ເປັນອາຊີບ ເປັນມືອາຊີບໃນການ ຄັນຊິເວົ້າຂ້າຄົນດ້ວຍໂດຣນ ຜູ້ຍິງນະ ເອົາຜູ້ຍິງໄປ ແທນທີ່ຈະໄປລົບແນວໜ້າ ເຂົາເອົາຜູ້ຍິງໄປຝຶກບັງຄັບໂດຣນຂ້າຄົນ ຂ້າທະຫານ. ແທນທີ່ຈະເຂົ້າໄປປະເຊີນໜ້າ ມັນເສຍຫາຍ ເຂົາເອົາໂດຣນໄປປະເຊີນ. ຜູ້ຍິງນັ້ນຕ້ອງໄປຝຶກ ແລະຜູ້ຍິງນັ້ນຄ່ອງແຄ້ວໃນການຫຼິ້ນ ໃນການນັ້ນນະ ເອົາໂດຣນນີ້ບັງຄັບໄປທຳລາຍຄົນ. ເຂົາໂຊໃຫ້ເບິ່ງ. ອັນນີ້ເປັນຍຸດທະສາດໃໝ່ ເປັນແຜນການໃໝ່. ຜູ້ຍິງນັ້ນເຂົາບອກຈັ່ງໃດ? ທຳມະດາໃຈອ່ອນເນາະ. ສະບາຍດີລາວ MLB. ຜູ້ຍິງຢາກໃຈອ່ອນວ່າ ຖ້າຈັກຂ້າຄົນນີ້ ເຂົາບໍ່ຢາກກ້າປານໃດ. ແຕ່ວ່າເຂົາກໍໃຫ້ອົບຮົມວ່າ ໃຫ້ຄິດເບິ່ງ ຖ້າເຈົ້າບໍ່ຈັດການກັບທະຫານຣັດເຊຍນີ້ ບໍ່ກ້າຂ້າມັນ ວ່າຊັ້ນໄປ ບໍ່ກ້າທຳລາຍມັນ ແລ້ວມັນທຳລາຍຜົວເຈົ້າ ເມຍເຈົ້າ ລູກເຈົ້າ ພໍ່ແມ່ເຈົ້າ ປະເທດເຈົ້າເດ້. ຫາກໍມາແຕ່ງານເດ້ ວ່າຊັ້ນ. ດັ່ງນັ້ນຜູ້ຍິງກໍເອົາທິດສະດີນັ້ນມາໃສ່. ຖ້າເຮົາບໍ່ຈັດການເຂົາ ເຂົາກໍມາທຳລາຍແຜ່ນດິນເຮົາ ເຮົາກໍຈະບໍ່ມີວັນສະຫງົບສຸກ ກໍແບບດຽວຄືປະເທດລາວໃນປັດຈຸບັນນີ້. ຖ້າເຮົາບໍ່ສູ້ເຂົາ ບໍ່ຈັດການກັບພວກເຈັກພວກຈີນເຫຼົ່ານີ້ ຄົນລາວໃນປະເທດກໍຈະບໍ່ມີວັນຢູ່ສະຫງົບສຸກ. ເຮົາຄິດກັບກັນໄດ໋ ແມ່ນບໍ່ລະພີ່ນ້ອງລູກຫຼານ? ຖ້າຜູ້ໃດກະເສີຍ ບໍ່ແມ່ນໜ້າທີ່ຂອງເຮົາ, ຜູ້ນັ້ນກໍບໍ່ແມ່ນໜ້າທີ່ຂອງເຮົາ, ເຮົາບໍ່ມີຄວາມສາມາດ, ຜູ້ໃດກໍເວົ້າແບບນັ້ນ, ແລ້ວປະເທດຂອງເຮົາກໍຈະບໍ່ເປັນປະເທດ, ກໍຈະເປັນບ່ອນທີ່ພວກໂຈນມາຫາກິນ. ເມື່ອໃດນາຍນົກລາວມັນຊິຕາຍ? ຖ້າວ່າເບິດທຸກຄົນບໍ່ມັກມັນ, ມັນກໍຕາຍເອງມັນແຫຼະ. ມັນຕາຍເອງ, ມັນຊິມີແນວຈັດການມັນ, ມັນຊິມີແນວທຳລາຍມັນ. ທຸກຄົນຕ້ອງບໍ່ມັກມັນ. ເບິດປະເທດບໍ່ມັກມັນ. ໃຫ້ຄົນລາວບໍ່ມັກມັນ. ເລີ່ມດຽວນີ້ແປວ່າ ຂ້າພະເຈົ້າມີກຳລັງໃຈຂຶ້ນນີ້ ໃນ 2 ປີຜ່ານມານີ້ໃດ໋. ແຕ່ກ່ອນຄົນລາວເຮົານີ້ເວົ້າຫຍັງກໍແມ່ນວ່າຕ້ອງເພິ່ນບໍ່ໄດ້. ຄັນເວົ້າເລື່ອງເມືອງລາວນີ້ ໂອ້ຍ ເພິ່ນອອກມາດ່າມາປ້ອຍ. ດຽວນີ້ເພິ່ນເຂົ້າໃຈຫຼາຍໃດ໋. ໂອ້ຍ ກໍຂອບໃຈນຳນັ້ນ ເທວະດາຟ້າແທ່ນເດີ ຊ່ວຍຂ້າພະເຈົ້າເຮັດໃຫ້ຄົນລາວນີ້ຕາສະຫວ່າງຂຶ້ນມາ, ຮູ້ຈັກຄວາມຈິງຂຶ້ນມາ. ສະບາຍດີທ່ານໂຮມເພັງ. ຕັ້ງແຕ່ກ່ອນນັ້ນ ເພິ່ນຄິດວ່າຂ້າພະເຈົ້ານີ້ດ່າປະເທດລາວ, ຄິດວ່າຂ້າພະເຈົ້ານີ້ເປັນປໍລະປັກຕໍ່ປະເທດລາວ. ແຕ່ດຽວນີ້ລູກຫຼານເຂົ້າໃຈເອງ ວ່າເປັນຫຍັງລຸງສຸນທະລາຢູ່ຕ່າງປະເທດ ລາວຈັ່ງມາດ່າປະເທດລາວ. ຂ້າພະເຈົ້າບໍ່ໄດ້ດ່າລູກຫຼານ, ຂ້າພະເຈົ້າດ່າສັດຕູຂອງພວກທ່ານ, ຂ້າພະເຈົ້າດ່າຄົນເອົາປຽບເອົາລັດພວກທ່ານ, ຂ້າພະເຈົ້າດ່າພວກທີ່ວ່າຂົ່ມເຫງພວກທ່ານ, ຂ້າພະເຈົ້າດ່າພວກທີ່ມັນເຂົ້າມາ, ພວກເຈັກ ພວກຈີນ ພວກແກວເຂົ້າມາ ທີ່ມາສວຍໂອກາດເອົາປຽບເອົາລັດພວກທ່ານ. ເພາະພວກ